ເປັນບໍ່? ມືເປື້ອນ. ດຽວປົງປະຢູ່ນີ້ເດີ ຊັ້ນເດີ. ສອງປ່ອງ ຕາມຫັ້ນ. ເບິ່ງ ຖາມເພິ່ນໄດ້ຍິນບໍ່? ນີ້ເດີ. ເອົາເລີຍບໍ່? ເອົາເລີຍ. ເພີ່ມພະລັງເລີຍ. ເອົາ ໃສ່ ນີ້ປະຢູ່ນີ້ເດີ ຖ້າບໍ່ໄດ້. ຍ່າງຄັນໄດໝວດໃໝ່ບັດນີ້. ປາໂທ້ ທັນສະໄໝອີ່ຫຼີເນາະ. ດຸດລົງນີ້ ໂອ້ໂທ້ ເອົາ ຂອບໃຈບ່າວສາຍ. ຈັກມັກຫຼືບໍ່ແລ້ວບໍ່ຈັກນີ້. ໄດ້ແລ້ວ ໄດ້ແລ້ວ. ແຕ່ວ່າ M100 ບໍ່ໄດ້ກໍເລີຍບໍ່ມີ M100. ບໍ່ແລ້ວດອກ. ຢ່າງເກັ່ງກໍຫ້ອງໜຶ່ງເນາະ. ຊິບໍ່ແລ້ວໝ່ອງນີ້ ເພາະວ່າເຮົາຍັງຊິໄດ້ຕັດໃສ່ເສົາໂສ້ຫຍັງ. ເພາະວ່າຕ້ອງຫ້ອງນີ້ນີ້ໄວຢູ່ເນາະ. ແມ່ນ. ເປັນຫ້ອງນັ້ນນະ. ອອກໄປ. ນັດມັນເປັນເທົ່າສະດີວະ. ຄິດຮອດແລ້ວເດ້ເນາະ. ມັນກໍດົນເຕີບແລ້ວ ເປັນເດືອນ ພຸ້ນເນາະ. ໄປເຮັດເຮືອນ ເຂົາຊິແລ້ວເຮືອນຄົວ. ມາພີ້ເດີພີ່ນ້ອງເດີ ມາຢູ່ບ້ານນ້ອງຈັນທະນາພີ່ນ້ອງເອີຍ. ລົດເລັວອີ່ຫຼີພີ່ນ້ອງເອີຍ ທັງຊ່າງອ້າຍແດງ ສອງຄົນ ແຕ່ວ່າໄວຂະໜາດ. ມື້ນີ້ມື້ຍໍ ຕອນແລງມາປູພີ່ນ້ອງເອີຍ. ປາໂທ້ ດຽວຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຂັ້ນຕອນປູໄມ້ແປ້ນພີ່ນ້ອງເອີຍ ປູແປ້ນໄວຂະໜາດ. ປາໂທ້ ຮອດປູແປ້ນນະພີ່ນ້ອງເອີຍ. ໂອເຄພີ່ນ້ອງ ຫັນໜ້າມາຕາມພີ້ເດີພີ່ນ້ອງເດີ ມາກັບນ້ອງບຸດສະບາເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ FC ໝົດສູ່ຄູ່ສູ່ຄົນພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ພີ່ນ້ອງເອີຍ. ໂອເຄພີ່ນ້ອງ ດຽວຊິໃຫ້ນ້ອງບຸດສະບາຈັບກ້ອງພີ່ນ້ອງເອີຍ. FC ກໍຄອມເມັນມາຢາກເຫັນນ້ອງບຸດສະບາແດ່ພີ່ນ້ອງເອີຍ. ສະບາຍດີເດີ. ມາ ບໍ່ມີຫຍັງມາຝາກມາຕ້ອນພີ່ນ້ອງເອີຍ. ຈັກຊ່າງຊິມັກຫຼືບໍ່ເດ້ ບໍ່ແມ່ນ M100 ເດ້ ເປັນນ້ຳສົ້ມພີ່ນ້ອງເອີຍ. ກິນ M100 ຫຼາຍກະຢ້ານແຂງແຮງໂພດ ຢ້ານດີດວ່າ. ເອົານ້ຳສົ້ມອີກໃຫ້ມັນລົງ. ຊ່າງຫ້ອງນ້ຳຈັກຄົນເດ້ພີ່ນ້ອງເອີຍ ສອງຄົນເນາະ. ພໍດີເລີຍຊັ້ນ. ຊ່າງຫ້ອງນ້ຳ ແລ້ວກໍຊ່າງເຮືອນ ແຕ່ວ່າທາງແມ່ນ້ອງຈັນທະນາ ນ້ອງຈັນທະນາບໍ່ມີຫຍັງມາຝາກ ມີແຕ່ຊ່ອຍຈາກຊ່າງພີ່ນ້ອງເອີຍ. ຊ່ອຍຊ່າງ ໂດຍ ຊ່ອຍຊ່າງກ່ອນພີ່ນ້ອງເອີຍ. ເພາະວ່ານ້ອງຈັນທະນາກໍໄດ້ເຮືອນ. ໂອເຄພີ່ນ້ອງ ໄປ ດຽວໄປຫາທາງຊ່າງເພິ່ນກ່ອນ ດຽວໄປຊ່າງປູນກ່ອນພີ່ນ້ອງເອີຍ. ເພາະວ່າຖ້າຂຶ້ນໄປເທິງນີ້ບໍ່ໄດ້ລົງ ຍາກແລ້ວຊິໄດ້ລົງບັດນີ້. ໂອ້ ໄວເນາະ ໄວບໍ່? ປູແລ້ວກໍ ສະບາຍດີເດີອ້າຍແດງ. ໂດຍ ໂດຍ ສະບາຍດີ. ຈັກໜ້ອຍຂຶ້ນໄປ ດຽວຂຶ້ນ ໂອເຄ ໃຫ້ຊ່າງຫ້ອງນ້ຳກ່ອນ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ໂທ້ ເທິງຊ່າງຫ້ອງນ້ຳ ເທິງຊ່າງບ້ານ ພ້ອມດຽວເລີຍ. ປາໂທ້ ສະມາໄວອີ່ຫຼີ. ຫ້ອງທີສອງ ສະບາຍດີເດີ. ອໍ ໂທ້ ໄວອີ່ຫຼີເນາະ. ແລ້ວລະບໍ່ຫ້ອງນີ້? ໂອ້ໂທ້ ຮຽບຮ້ອຍ ແລ້ວຫ້ອງໜຶ່ງ ລະອຽດດີເນາະ. ຍົກໂປ້ເລີຍ ປັບສິບ. ດຽວໃຫ້ນ້ຳຫວານໃຫ້ຊ່າງ. ເອົ້າ ເປັນບໍ່? ມືເປື້ອນ. ດຽວປົງປະຢູ່ນີ້ເດີ ຊັ້ນເດີ. ສອງປ່ອງຕາມຫັ້ນ ເບິ່ງ ຖາມເພິ່ນໄດ້ຍິນບໍ່? ນີ້ເດີ ເອົາເລີຍບໍ່? ເອົາເລີຍ. ເພີ່ມພະລັງເລີຍ. ເອົາ ຊັ້ນ ນີ້ປະຢູ່ນີ້ເດີ ຖ້າບໍ່ໄດ້. ໂດຍ ບໍ່ເປັນຫຍັງ ແຕ່ວ່າໄວເນາະ ມື້ອື່ນນີ້ຢາກແລ້ວແຫຼະທາງໃນນີ້ເນາະ. ຍັງແຕ່ທາງນອກເນາະ ທາງໃນນີ້ຫ້ອງທີສອງ ເພິ່ນໂບກ ຂັດລະອຽດດີເນາະ. ໂອ້ ທາງຊ່າງ ນີ້ຍັງບໍ່ທັນແຫ້ງ ຍັງບໍ່ທັນແຫ້ງ. ຈັກໜ້ອຍມັນແຫ້ງຈຶ່ງຂັດບໍ່? ຊິປັ່ນເລີຍ. ນີ້ຍັງບໍ່ທັນແຫ້ງພີ່ນ້ອງ. ແມ່ນຈັ່ງຊັ້ນເດີ ເບິ່ງຄືນີ້ກ່ອນ. ທາງໃດທາງຂຶ້ນນີ້? ບໍ່ໄດ້ຍິນແລ້ວ. ທາງໃດທາງຂຶ້ນບັດນີ້? ຮະ? ໂອ້ ຂຶ້ນໄປເທິງກ່ອນ ໄປເບິ່ງຢູ່ເທິງກ່ອນ ເປັນບໍ່ຂຶ້ນ? ມືກ້ອງຂຶ້ນບໍ່ໄດ້ແລ້ວ ມືກ້ອງ ມີແຕ່ຂ້ອຍຊິຂຶ້ນໄປກ່ອນ. ໂອ້ຍ ຍ່າງຄັນໄດໝວດໃໝ່ບັດນີ້. ປາໂທ້ ທັນສະໄໝອີ່ຫຼີເນາະ. ດຸດລົງນີ້ ໂອ້ໂທ້ ມາ ມາ ຂຶ້ນບໍ່ໄດ້ແຫຼະ. ໄວອີ່ຫຼີປູແຫຼະ. ມືດຽວເນາະ. ໂທ້ ເອົາ ຂອບໃຈບ່າວສາຍ. ຈັກມັກຫຼືບໍ່ແລ້ວບໍ່ຈັກເດ້ນີ້. ໄດ້ແລ້ວ ໄດ້ແລ້ວ. ແຕ່ວ່າ M100 ບໍ່ໄດ້ກໍເລີຍບໍ່ມີ M100. M100 ບໍ່ມີແຫຼະ. ເຫັນວ່າອ້າຍແດງວ່າບໍ່ກິນ M100. ແມ່ນ ກິນຄືກັນ. ດົນໆເນາະ. ແມ່ນ. ດົນໆເທື່ອກິນ ກິນເລີຍຄູ່ມື້ນີ້. ໂອ້ຍ ເພາະວ່າຊ່ວງນີ້ເປັນໄອກໍມາ. ອໍ ກິນໄດ້. I love you ອີກແລ້ວ. I love you ອີກແລ້ວເນາະ. ຄືຊິມ່ວນເນາະ ມີຄົນຫຍອກເລີຍ. ແມ່ນ. ເຮັດງານກະບໍ່ເປັນຫຍັງ ມັກຫຍອກຫຼາຍແດງເນາະ. ເປັນ I love you ເຖິງບໍ່ໄດ້. ໄດ້. ກຳລັງເປັນດຽວນີ້ ກຳລັງເປັນມື້ນີ້ເນາະ ຊິເປັນກະ. ຍ້າຍແລ້ວກະປູເລີຍ ໄວເດ້ເນາະ. ປູແປ້ນແລ້ວພີ່ນ້ອງເອີຍ ຍໍມືດຽວ ມື້ແລງປູ. ມື້ອື່ນຂະຫຍັນມຸງບໍ່ຈັກ. ປີມາກໍຈັ່ງຊັ້ນແຫຼະ ເນາະ. ໄດ້ສັ່ງເບົາໜຸ່ມມາ ມາເລີຍແຫຼະ. ມື້ແລງນີ້ເມືອບໍ່? ບໍ່ໄດ້ເມືອ ຊ່າງບໍ່ມີເງິນແລ້ວ ຊື້ນ້ຳມັນລົດ ຊິໄດ້ນອນກ່ອນແຫຼະ. ບ່າວໜຸ່ມກໍວ່າຢູ່ດອກ ໃຫ້ເບີກກ່ອນກໍໄດ້. ແຕ່ເຮັດມັນແລ້ວກ່ອນຈັ່ງຊິເບີກເອົາ ບາດດຽວເນາະ. ແມ່ນ ເອົາ ເພາະວ່າເຮົານອນກໍໄດ້ເດ້. ນອນຢູ່ນີ້ກໍງ່າຍຢູ່ນີ້ ມັນໄກ. ມັນໄກ ມາມັນກໍເສຍເວລາ. ເສຍເວລາອີກແລ້ວ ໃກ້ໆ ແຮງອ້າຍນອນໃສ່ກົງຕູນພຸ້ນ. ແມ່ນ ຄືນນີ້ໄປພຸ້ນແຫຼະ. ໂອ້ ໄປຫາ I love you ໄປຫາ I love you ໄປຫາ I love you ຈອບລີນີ້ແຫຼະ ເຮັດຈັ່ງໃດລະ. ຖືກໃຈ ຖືກໃຈຊ່າງ ຖືກໃຈຊ່າງຫ້ອງນ້ຳ. ນີ້ໆ. ມັນຕ້ອງດົນໆເທື່ອໄປຈອບໄດ໋. ບໍ່ ມັນເນົ່າເດ້ເນາະ. ແມ່ນ ຈອບບໍ່ໄດ້. ຖືກໃຈຊ່າງນ້ຳ ເວົ້າເລື່ອງຈອບຕ້ອນຈອບຫຼີນີ້. ຄຸ້ມອີ່ຫຼີເດ້ເນາະນີ້ເນາະ. ກໍບໍ່ໝາຍຄວາມວ່າ ແບບວ່າທຳມະດາ ແຕ່ມັນແນມຮູ້ເບິດເດ້ເນາະ. ເຮົາເຄີຍເຮັດມັນກໍທຳມະດາ. ໂດຍ. ແມ່ນບໍ່? ຄືມື້ນັ້ນເນາະ. ມື້ໃດ? ມື້ຕຳອິດບໍ່? ກໍພໍແລ້ວ ມັນແດດດີໆ ກໍເຈົ້າຊິເນາະ. ຕົວນັ້ນແຫຼະ. ໂອ້ ມັນແດດນັ້ນແຫຼະເຮົາ. ໄປບອກກັນຕອນ ເອົ້າ ບໍ່ກົບບໍ່ໄອ້ແດງ? ກົບນຳຫຼັງ. ໂອ້. ຕົວໃດມັນໂນນ ກົບລົງ. ຄັນຈະກົບກ່ອນແລ້ວມັນບໍ່ສະເໝີ ມັນກໍຍາກຄືເກົ່າ. ໂອ້. ເອົານະ ບັດນີ້ເຮົາຊິຈັ່ງໃດມັນສະເໝີລະກົບນຳຫຼັງ ແລ້ວເລີຍ. ບໍ່ ແຕ່ມັນໂນນກໍກົບເລີຍເນາະ. ແມ່ນ. ຈັ່ງໃດມັນແຈບມັນດີກໍເອົານະ ກະດາດຊາຍມາພັດເອົາອີກ. ລວດໄປຮຽບຮ້ອຍ. ລວດເລັວນັ້ນນະ. ທຳອິດນີ້ຄືແຕ່ກີ້ຄືເຫັນເຂົາກົບກ່ອນເດ້ແຕ່ກີ້ເນາະ. ແມ່ນ. ດຽວນີ້ທັນສະໄໝແລ້ວ. ມັນກະ ຕົວນີ້ມັນກະນິກໃຜນິກມັນ. ເຕັກນິກເນາະ. ແຕ່ວ່າຕາມເບິ່ງເຫັນນີ້ປູກ່ອນ. ເປັນຫຍັງບໍ່ທ່ຽງຕະໝໍ້ນີ້? ເຮົາແປ້ນນ້ຳກະໜາສະເໝີເດ້. ແປ້ນບາງເຮົາກະຈັ່ງວ່າກັນ. ໂດຍ. ອັນນີ້ມັນແປ້ນມັນໂອເຄ ຖືວ່າມັນໄດ້ ມັນໄດ້ລະດັບເບິດເນາະ. ແມ່ນ. ເຮົາເຮັດກະງາມ ເຮັດກະງ່າຍ. ໂອ້ ຕ້ອງເອົາຕິດຕໍ່ເບີໂທ ຊັກໃໝ່ ຕິດຕໍ່ທາງເພິ່ນ. ຕ້ອງວ່າເອົາລະດັບດຽວໂລດເດ້. ເຂົາເລື່ອຍງາມເດ້. ໄມ້ງາມໄດ໋ ໄມ້ພໍດີແລ້ວໄດ໋ນີ້ ຄັນລີດຄັກໆ ກໍໄດ້. ເອົາຕະໂພງເຂົາເອົາຢຽບເອົາເນາະ. ຈັ່ງຊີ້ ບໍ່ ເອົາເຂົ້າໂລດ ຕອກໂລດ ຕອກກ່ອນ. ໄດ້ແລ້ວກໍຈັ່ງ ປົກກະຕິຍົກແລ້ວກໍປູເລີຍເນາະ ອ້າຍແດງເນາະ. ປົກກະຕິຍົກແລ້ວກໍປູກ່ອນ. ບັດມຸງກໍສະບາຍແລ້ວບັດນີ້. ບັດນີ້ເຮົາໄປມຸງກໍງ່າຍ ເພາະເຮົາໄດ້ຢຽບນີ້ເດ້. ໂດຍ. ໄປ ບໍ່ນີ້ຢາກ ດຽວ ແບບເຮົາບໍ່ໄດ້ຕອກຕະປູນີ້ ແບບແປ້ນບໍ່ໄດ້ຕອກຕະປູ ຢ້ານຢຽບຕົວສົນໜ້ອຍໆເນາະ. ສ່ຽງ. ບ່ອນສົນຢາກສ່ຽງແລ້ວມັນ. ນີ້ ພໍດີມາປຸບ ຕັດເອົາມັນ ດຶງເຂົ້າເນາະ. ປູແລ້ວມີແຕ່ມຸງບັດນີ້. ອ້າວ ກຳລັງມື້ທີສາມເອງເດ້ນີ້ເນາະ. ແມ່ນ. ມື້ທີສາມເອງ. ເອົາ ບໍ່ທັນຕອກຕະປູ. ໂອເຄ ຕາຍກໍດຶງດິນຢູ່. ເຮົາຄິດວ່າຍັງຢູ່ ຊິເອົາແຍບໄປໃຫ້. ໄດ້ ໄຄແຕ່ວ່າມັນບົດແຫຼະເນາະ. ແມ່ນ. ຕອນເພນນີ້ແດດແຫຼະເນາະ. ໂອ້ຍ ຝົນຕົກແລ້ວແຮງ ເອົາຂະໜາດ ຈັ່ງໃດເຂົາປີນີ້ແດດລິບລັບລິບ. ແບບວ່າຝົນ ມື້ວານນີ້ຝົນບໍ່ຕົກກໍຍັງເອົາແຮງ ຄັນແບບຝົນຕົກແຮງເອົາອີກເລີຍ. ໂທຫາພະອີດ ໂທຖາມເບິ່ງເນາະ. ຍັງລົບກວນລາວຈັກໜ່ອຍ ຕົກໃສ່ຢຸດຕາລາວອີກ. ຕ້ອງໄດ້ມີຄ່າໄດ້ໂທຫາ. ໄດ້ ອັນນັ້ນໂທຫາອັນນັ້ນນະ ຢູ່ເທິງ ຕ້ອງໄດ້ມີຂາ ຊິຫຍຸ້ງຍາກຈັກໜ່ອຍ. ຢູ່ເທິງນີ້ກໍຍາມແລງນີ້ເຢັນດີເດ້ ຢູ່ເທິງ. ພີ່ນ້ອງເອີຍ ພຸ້ນ ບ່າວມິກຍັງໄປປູກອັນນັ້ນ ບ່າວມິກເຮົາໄປປູກອັນນັ້ນ ຫົວຜັກ ຍັງໄປອັນນັ້ນຢູ່ ເຂົາເອີ້ນວ່າຫຍັງ ອ້າຍແດງ? ໄປປູກຫຼັກບໍ່? ປູກຫຼັກ ຫຼັກ ປູກຫຍັງ? ປູກຫົວຜັກຫັ້ນນະ. ໂອ້ ກໍແມ່ນຫັ້ນແຫຼະ ປູກຜັກ ຜັກບົວ ແປວ່າຄວາມຮັກຫັ້ນນະ ເຂົາເອີ້ນວ່າປູກຫຍັງ? ໂອ້ ປູກຄວາມຮັກ. ແມ່ນ ແມ່ນແຫຼະ ຝາກໄວ້ຢູ່ຕົ້ນຜັກອີຄູ ຜູ້ສາວມືສອງໄປສອນບົດຮຽນໃຫ້ຜູ້ສາວ. ບ່າວມິກພຸ້ນ ເອົາໄວ້ປູກອັນນັ້ນ ຫົວຜັກ ຜັກອີຄູ. ເປະເລີຍ ຜັກຄູ ຫົວ ພໍດີມັບແລ້ວເນາະ ຕົວນີ້ເນາະ. ເອົາປ່ຽນໄດ້ບໍ່? ເອີຍ ຈັ່ງຊັ້ນແຫຼະ ຕັດຫຍັງຫຼາຍເລື່ອງໂອ້ຍ. ພໍດີແລ້ວ ຕັດພໍດີແລ້ວເນາະ ຕັດເປະເລີຍ. ສະບາຍ ມີວົງເດືອນນີ້. ແມ່ນ ໃສ່ເລື່ອຍນີ້ ໂອ້ຍ ໂອ້ຍ ຢາກໂອ້ຍໂລດແຫຼະ ຖ້າໃສ່ເລື່ອຍນີ້ ໂອ້ຍ. ພໍ່ແມ່ຂ້ອຍເອີຍ ເປັນເດືອນພຸ້ນແຫຼະ. ອັນທີ່ເລື່ອຍອັນໃໝ່ອັນໜຶ່ງນີ້ກໍຂຶ້ນງໍແລ້ວນະ. ແຕ່ກີ້ມີແຕ່ເລື່ອຍໜ້ອຍແດງເນາະ ແຕ່ກີ້ຕາມເບິ່ງ. ເຫັນບ່າວຊາຍມີມືກ້ອງ ເພິ່ນກໍຢາກໄດ້ມືກ້ອງນຳເຂົາຄືກັນ. ບ່າວມິກ ບ່າວມິກວ່າ ບ່າວມິກກໍຢາກມີມືກ້ອງຄືກັນ ພີ່ນ້ອງເອີຍ. ເພິ່ນກໍສ້າງຫ້ອງນ້ຳໂບກ ພີ່ນ້ອງເອີຍ ສອງມື້ແລ້ວເນາະ ສາມບໍ່ ສ້າງຫ້ອງນ້ຳ. ສາມມື້ກໍໄວແລ້ວ ບໍ່ເພິ່ນເຮັດ. ໂດຍ ໄວແລ້ວ ສອງສາມມື້. ເອົາ ໂອ້ຍ ຜ່ານແລ້ວຈັກບໍ່ ຍັງປັດໆກວດໆຢູ່ຫັ້ນແຫຼະ. ຕອນໄປເຮັດອັນນັ້ນ ຫ້ອງນ້ຳນ້ອງກະເດີຍ ໝົດມື້ພາໜຶ່ງຍັງຊິບໍ່ແລ້ວ. ໄປກັບບ່າວມິກສອງຄົນ ພາໜຶ່ງນີ້ເກືອບເບິດມື້ແລ້ວ. ທ່ານບໍ່ເຄີຍເຮັດ ແປວ່າບໍ່ເຄີຍນະ ບໍ່ເຄີຍເຮັດເນາະ ຮ້ອນອົກລຸ້ນແຫຼະ. ໂດຍ ຊິເຮັດຈັ່ງໃດ ເຄີຍແຫຼະ. ໂບກ ໂບກກໍແບບຈັກງາມບໍ່ງາມນະ ຄັນວ່າປາດຂຶ້ນຊື່ໆໄດ້ ແຕ່ວ່າໂຕຊິປັບງາມບໍ່ເປັນ. ມີແຕ່ບ່າວນົງນະ ໄດ້ບ່າວນົງແລ້ວປັບ ປັບ. ຄັນເຮັດແນວນີ້ ແນວນີ້ ໄວໆ ແນວນີ້ເນາະ ບໍ່ດົນເດ້ເນາະ. ນີ້ບໍ່ດີ 2 ທິດ 3 ທິດນີ້ກໍແລ້ວເດ້ເນາະ ອ້າຍແດງເນາະ. ແມ່ນ ເພີ່ມພະລັງນະ. ໂອ້ໂຫ ແອ້ມ ແອ້ມ ສະ ລາຍລະອຽດເດ້. ຕົວແອ້ມນີ້ເນາະ ມັນຕ້ອງຄອຍອີກ. ຊິອັນແຮງກໍບໍ່ໄດ້ເດ້ມັນນະ. ແມ່ນ ຫັກແຮງກໍ ໄປມາ ມາໄປ ອັນນັ້ນຂຽນໄວ້ ຂຽນໄວ້ໂລດແຫຼະ ມັນຖືກກັນ ຈະຕັດເລີຍບາດດຽວ ຕົວນີ້ເອົາຂຶ້ນ ມັນກໍຕັດ ແມ່ນ ຖືໄວ້ລົງໄປລົງມາເອົາ ບໍ່ໄວໂຕຊິຍ້າຍນັ້ນແຫຼະ ກໍເຮັດ ບໍ່ຫຍ້ອນນີ້ ຂຽນເລີຍບາດດຽວກໍແລ້ວ ຈະຕອກ ຫຼືວ່າຕັດເບິ່ງພຸ້ນເນາະ. ບໍ່ຢາກປິ່ນລົງລຸ່ມປານໃດໄດ໋ກ້ອງ ຢ້ານພຸ້ນແຫຼະ. ເບ 30 ເບ 30 40. ມື້ນີ້ໄດ້ຂຶ້ນມາເທິງເຮືອນພີ່ນ້ອງເອີຍ. ຢູ່ດີມີແຮງເດີ ບາດນີ້ ຖືວ່າເປັນຄັ້ງແລກຂຶ້ນພີ່ນ້ອງເອີຍ. ຂ້ອຍສອງສາມເທື່ອແລ້ວ ຊ່າງນີ້ເນາະ ຊ່າງນີ້ຈົນຂຶ້ນຈົນເມື່ອຍ. ເມື່ອຍແລ້ວ ເທື່ອຂຶ້ນ ຂ້ອຍກຳລັງເທື່ອດຽວ ເທື່ອຂຶ້ນໄດ້ປູ ເທື່ອດຽວໄດ້ປູ ມີກັນເລີຍທຸກແຜ່ນ ບໍ່ມີໂຕນ້ອຍໂຕໃຫຍ່. ຈັກອ້າຍລາວສັ່ງແຕ່ໃສເນາະ ບໍ່ແມ່ນນຳອ້າຍແດງວ່າຊັ້ນ. ບໍ່ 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 ເອົານຸ່ງພຸ້ນແຫຼະ. ໂອ້ ສົ່ງພຸ້ນ. ໂອ້ ເຂົາລົດເລື້ອຍໆເນາະ ແບບວ່າທາງນັ້ນໂລດເນາະ. ມືເລື່ອຍໄມ້ບາງຄົນນີ້ກໍບໍ່ງາມ ຄົນນີ້ກໍມີ. ແລ້ວບໍ່ປູ່? ນີ້ເນາະ ບໍ່ແລ້ວດອກ. ຍັງເກັ່ງກະຫ້ອງໜຶ່ງເນາະ. ຊິບໍ່ແລ້ວໝ່ອງນີ້ ເພາະວ່າເຮົາຍັງຊິໄດ້ຕັດໃສ່ເສົາໂສ້ຫຍັງ ເພາະວ່າຕ້ອງຫ້ອງນີ້ນີ້ໄວຢູ່ເນາະ. ແມ່ນ ເປັນຫ້ອງນັ້ນນະ ຕ້ອງໄດ້ຖ້າເສົາໂສ້ອີກບໍ່? ແມ່ນ ຕ້ອງຖ້າເສົາໂສ້ຈຶ່ງປູໄປອີກເນາະ. ເຮັດຄັນໄດກ່ອນບໍ່ ຫຼືວ່າຕຳຫຼັງເນາະ? ຕຳຫຼັງ. ມີແຕ່ໃສ່ເສົາໂສ້ແລ້ວກະ ມັນມີປູນມີແລ້ວກະມີແຕ່ກໍ່ປະເລີຍ ແລ້ວກໍຕັດຄັນໄດໃສ່ແລ້ວເລີຍ. ຊັ້ນ ມັນມີ ແຕ່ວ່າເສົາໂສ້ນີ້ຕ້ອງໄດ້ໃສ່ຕອນນີ້ເນາະ. ຂຶ້ນພຸ້ນບໍ່ເສົາໂສ້? ຂຶ້ນເທິງເລີຍເນາະ. ແມ່ນ ຈັບຂ້າງເທິງ. ອໍ ເອົາຕົວສັ້ນບໍ່ຕັດອີກບໍ່? ຕົວສັ້ນ ເອີ ກໍຕ້ອງຕັດກ່ອນ ຕັດຕົວນີ້ກ່ອນເນາະ ຈະຕໍ່ ກິນຫວານຫຼາຍບໍ່ໄດ້ເດ້ບັດນີ້. ແມ່ນ ອາກາດຍາມນີ້ເລີ່ມຊິເຢັນໆແລ້ວເດ້ພີ່ນ້ອງເອີຍ. ພໍດີມັບ ມັນແຈບຫຼາຍ ປັດຂີ້ເຫຍື້ອບໍ່ລົງ. ໜຶ່ງມາປັດຂີ້ເຫຍື້ອ ສອງມາເຮົາຕົ້ມນ້ຳລາຍນີ້ແຫຼະ. ເນາະ ພີ່ນ້ອງມາຫາປອງເດ້ຂ້ອຍ. ເອີ ບໍ່ຕິແລ້ວ ແບບວ່າເຮືອນວິລາເຮືອນກໍ່ນີ້ ອັນນີ້ບໍ່ວ່າກັນດອກ ມັນບໍ່ມີຢູ່ແລ້ວ. ຂ້ອຍປູເຮືອນ ຕອນນັ້ນເຮັດເຮືອນຢູ່ພຸ້ນ ສ່ຳພີ້ປອງ ສ່ຳນິ້ວກ້ອຍກໍມີ. ນີ້ແຈບດີແລ້ວນີ້ ສ່ຳນີ້ໂອເຄແລ້ວ ປອງມັນແບບວ່າມີບ່ອນໜຶ່ງບ່ອນໜຶ່ງນະເນາະ. ຕ້ອງເລີຍບໍ່? ມັນນະ ໂອ້ ຕາຢູ່ລຸ່ມ ຕາບໍ່? ຕະປູຫົກນີ້ເນາະ. ອອກ ພໍດີ ງາມ ແປດ ຍາວເກີນ ບັດມັນຜິດ ຖອນຍາກນະ ຂໍ້ແປດ. ມື້ນີ້ພໍດີ. 60 ຂຽນໃສ່ເນາະ ໃສ່ປູ 60 ປູແປດກໍ 80 ປູຫົກ 60 ປູຫ້າ 50 ດຽວນີ້ເນາະ. ແຕ່ວ່າອ່ອນນະດຽວນີ້ເນາະ. ແມ່ນ ອ່ອນອີ່ຫຼີຕະປູດຽວນີ້ ມັນອ່ອນແຮງ ແບບວ່າມັນດຸນໃໝ່ ໃໝ່ໆມາເລື້ອຍໆຢູ່ຕະປູກະ. ວ້າໂທ້ ພີ່ນ້ອງເອີຍ. ອັບເດດມື້ນີ້ຍໍ ມື້ແລງປູ ທາງອ້າຍແດງ ພີ່ນ້ອງ ກໍສາຍຈວດຂະໜາດ ເລັວທັນໃຈ ພີ່ນ້ອງ ສຸດຍອດເລີຍນະ ສຸດຍອດການສ້າງ. ລວດເລັວອີ່ຫຼີ. ຍໍມື້ນີ້ກະປູມື້ນີ້ເລີຍ ພີ່ນ້ອງເອີຍ. ຕໍ່ໄປກໍມີແຕ່ມຸງບັດນີ້ເນາະ. ແມ່ນ ຈາກປູແລ້ວ ຕໍ່ໄປກໍມຸງ ແຕ່ວ່າສັງກະສີນີ້ແຫຼະ ພີ່ນ້ອງເອີຍ ບໍ່ທັນ ບໍ່ທັນບອກເພິ່ນ. ໂດຍ ເພິ່ນກໍບໍ່ຍາກດອກ ມານີ້ ມັນໃກ້ໆແລ້ວບັດນີ້. ອ້າຍໄລ່ເລີຍບໍ່ ສັງກະສີ ຮູ້ເລີຍບໍ່ຕອນນີ້? ຮູ້ຄືກັນ. ອໍ ຈັກແຜ່ນ? ສີ່ແຜ່ນ. 14 ແຜ່ນ. ໂອ້ 14 ແຜ່ນ 4 ແມັດບໍ່ 5 ແມັດ? 7 ແມັດ. 7 ແມັດ. ແມ່ນ. ໂອ້ ມີໂຕ 7 ແມັດ ຫຼືວ່າສ່ຳກັນໝົດບໍ່? ສ່ຳກັນໝົດແຫຼະ. ໂອ້ ແຕ່ວ່າຫຼັງຄາ 7 ແມັດຍາວນະ. ໂອ້ ກໍໄລ່ວ່າສັງກະສີມັນກໍຖືກແຜ່ນໜຶ່ງ ແຜ່ນລະແມັດ. ມັນກໍຖືກເບື້ອງນີ້ເຈັດແຜ່ນ ຂ້າງໜ້າເຈັດແຜ່ນ. ໂອ້ ຄວາມຍາວມັນນີ້. ແມ່ນ. ຄວາມຍາວເທົ່າໃດຊັ້ນ ຄວາມຍາວ? ຍາວ 4 ແມັດ 20 ທາງນີ້ 4 ແມັດ 20 ທາງນີ້ 4 ແມັດ 10. ໂອ້ ຄືກັນນະ. 4 ແມັດ 20. ແມ່ນ. 4 ແມັດ 10. ເພາະວ່າຂ້າງໜ້າເຮົາຊິໄດ້ເຫຼື້ອມໄປຫັ້ນ 5 ພຸ້ນ. ໂອ້ ເຮົາເຫຼື້ອມໄປໜ້າພຸ້ນເນາະ ແບບມັນຫຼາຍໆແດ່. 10 ພຸ້ນ. ໂດຍ. ແບບວ່າແຈບອີ່ຫຼີພີ່ນ້ອງເອີຍ ຈົນບໍ່ມີປ່ອງ ຈົນແບບບໍ່ມີປ່ອງເລີຍ. ມີປ່ອງກໍແບບວ່າເປັນບັກ ເປັນຂັນ ເປັນຂັນຊັ້ນ. ສ້າງຫ້ອງນ້ຳພີ່ນ້ອງທາງນີ້. ໂທ້ ຊ່າງກໍມາແຕ່ກຣີດຢາງພຸ້ນແຫຼະ ຈຶ່ງໄດ້ເຮັດ. ແມ່ນ. ຊິຊ້າແດ່ຊ່າງຫ້ອງນ້ຳ. 9 ໂມງ 10 ໂມງ. ໂດຍ 9 ໂມງ 10 ໂມງ ທີ່ກະ 11 ໂມງ ເພາະວ່າທາງຊ່າງເພິ່ນກໍໄປກຣີດຢາງແດ່ ເພາະວ່າມັນຫຼາຍວຽກຫັ້ນນະ. ຊິແລ້ວແລ້ວຫ້ອງໜຶ່ງ ຕອກເລີຍບໍ່ນີ້? ເປັນຢູ່ບໍ່ຕອກ? ເບິ່ງລອງເບິ່ງ. ໄດ້ບໍ່ນີ້? ໄດ້ ໄດ້ ຕອກເລີຍ ເລີຍ. ອ້າວ ມາ ບາດນີ້ພີ່ນ້ອງ. ຄືຢູ່ບໍ່? ພໍດີເປະ. ຕົງນີ້ກ່ອນເດ້ເນາະ. ໄດ້ບໍ່? ພໍດີບໍ່? ໄດ້ແລ້ວ. ສ່ຳນີ້ເລີຍບໍ່ ຫຼືເອົາອອກ? ໝົດຕະປູ ຕະປູໝົດ. ຖືກຢູ່ບໍ່? ສັກໄປພຸ້ນ. ບໍ່ຖືກເນາະ. ເອີ ສັກໆ ເອີ ບໍ່ ນັດມັນເປັນເທົ່າສະດີວະ. ຄິດຮອດແລ້ວເດ້ເນາະ. ມັນກໍດົນເຕີບແລ້ວ ເປັນເດືອນ ພຸ້ນເນາະ. ໄປເຮັດເຮືອນ ເຈົ້າຊິແລ້ວເຮືອນຄົວ. ແຕ່ເຮືອນຄົວເຮືອນໃຫຍ່ເລີຍເນາະ ໝົດເລີຍເນາະ. ເບິດເລີຍ. ບາດນີ້ມາກັນດອນອີກທາງ. ຕອກເລີຍບໍ່? ເລີຍ ຕັດອອກ. ອອກກ່ອນ ຢ່າຢຽບ. ຄືເກົ່າເລີຍ. ຕັດກ່ອນ. ດຶງມາພີ້. ດີ. ລອງຂຶ້ນກ່ອນ. ລູກຜູ້ຍິງກໍແມ່ນາງແລ້ວເນາະ. ແມ່ນາງເອີຍ. ໃຊ່. ມາພີ່ນ້ອງ. ເນັ້ນເລີຍບໍ່? ຕອກເລີຍບໍ່ ອ້າຍແດງ? ໄປ. ໂທ້ ຮຽບຮ້ອຍ ພີ່ນ້ອງເອີຍ. ອອກເມືອບໍ່? ໂອ້ ໄປທົ່ງວາຍເລີຍ ໄປເອົາ ໂດຍ ໂດຍ ເອົາເຄື່ອງມືເນາະ ແມ່ນ້ອງຈັນທະນາ. ເອົາ ສະບາຍດີເດີ. ສະບາຍດີ. ເອົາ ແນະນຳຫວານ ໂດຍ ໄດ້ຫ້ອງໜຶ່ງ ສາມແຍ່ງກໍຊິອອກເມືອ. ໂອເຄພີ່ນ້ອງ ຄລິບນີ້ກໍຊິຈົບຄລິບໄວ້ພຽງເທົ່ານີ້ກ່ອນເດີພີ່ນ້ອງເດີ. ມື້ອື່ນເຂົ້າມາອັບເດດຕໍ່ພີ່ນ້ອງເອີຍ. ທາງອ້າຍຊ່າງແດງ ມື້ນີ້ກໍປູ ຍໍແລ້ວກໍປູເລີຍພີ່ນ້ອງ ຕອນແລງໆ ຄ່ອຍຄ່ຳລົງແລງພີ່ນ້ອງເອີຍ. ຕາເວັນມໍ່ໆຊິຕົກດິນພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບນີ້ກໍຊິຈົບໄວ້ພຽງເທົ່ານີ້ກ່ອນເດີພີ່ນ້ອງເດີ. ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທີ່ສ້າງບ້ານນ້ອງຈັນທະນາ ຂໍໃຫ້ມີແຕ່ຄວາມສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ເດີນປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ເອົ້າ ພີ່ນ້ອງ ພົບກັນໃໝ່ໃນຄລິບໜ້າພີ່ນ້ອງ. ຄລິບນີ້ຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງ. ໄປ ບາດນີ້ ປາໂທ້ ພີ່ນ້ອງເອີຍ ຢູ່ເທິງສູງຄັ້ງແລກພີ່ນ້ອງ. ໄປ.